ຕົ້ມໝີ່ ປີ້ງໄກ່ ຂອງມັກໂອລ້ຽງໄດ໋ນີ້ ຕົ້ມໝີ່ນີ້ເນາະ ໂອລ້ຽງເນາະ. ຊິທົນໄດ້ຢູ່ບໍ່ລະ ເພື່ອແລ້ວດຳນະ. ໂອ້ ໂອ້ ໂອລ້ຽງຄໍການ ຂາໄກ່. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ກັບນ້ອງຊິຕາ ກັບນ້ອງໄຂ່ມຸກ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າເດີ. ມື້ນີ້ຢູ່ບ້ານ ຢູ່ນາເອົາເດັກໆນະ. ເດັກຊິໄປໃສມື້ນີ້? ຂ້ຽງງົວ. ໄປຂ້ຽງງົວ. ໂອ້ຍ ໄປຍ້າຍງົວ ຜູ້ງົວອອກຢາກກິນຫຍ້າແຫຼະ. ນີ້ກະພໍ່ໃຫຍ່ບໍ່ຢູ່ທຸກຄົນເອີຍ. ສາວດາກະເປັນຄົນເອົາລູກເອົາຫຼານເນາະ. ນີ້ສອງຄົນນີ້ ຄົນຂີ້ດື້ນີ້ ຊິພາກັນລົງມາຍ້າຍງົວກິນຫຍ້າ ຂ້ຽນງົວເນາະ. ເພາະວ່າພໍ່ກັບແມ່ເພິ່ນກະໄປດຳໄຮ່ດຳນາ ສາວດາບໍ່ໄດ້ເຮັດ ກະເອົາລູກເອົາຫຼານນີ້ສອງໂຕນີ້. ນີ້ພໍ່ແມ່ພີ່ນ້ອງໄປຫາຂ້ຽນເນາະ. ເອີ ໄປກັບໃຜ? ໄປກັບຊິຕາ. ໂອ້ ໄປ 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 ໄປຂ້ຽນງົວ ຜູ້ງົວຢາກຫຍ້າ. ໂອ້ຍ ໄປເອົາລູກ ເອົາໃສ່ຖັງ. ເອີ ເອົາລະ ຜູ້ງົວຂອງຈຳເຂົ້າລະ. ເບິ່ງ ຢືນຖ້າຢູ່ນີ້ແຫຼະ ແມ່ຊິຂ້ຽນມັນ. ຂອງຈຳເຂົ້າລະພີ່. ໂອ້ຍ ເອົາ ຈະຜູກໃຫ້ກິນຢູ່ນີ້ແຫຼະ. ເອີ ມາງົວນ້ອຍໂຕນີ້ອີກ ປ່ອຍໄປກິນນົມນຳແມ່ໄປ. ມາເດີ ມາເດີ. ໂອ້ ແຮງຂະໜາດ. ງົວໄປຫາແມ່ເລີຍ ມາໄວ້. ໂອ້ ສ່ຽວຍ່າງນຳກົ້ນພຸ້ນ. ໂອ້ ເອົາກະແປງໄປໃສ່ຫຍັງລູກ? ໃສ່ກະປູບໍ່? ຮະ? ເອົາໃບກ້າໄປໃຫ້ງົວກິນ ບາດນີ້ ຮຸບໃສ່. ເອີ ເອົາໃສ່ມັນເບິດລູກ. ເອີ ໃສ່ມັນເບິດ. ໃຫ້ງົວກິນ. ຍັດລົງ ຍັດລົງ. ເອີ ດຽວແມ່ຊິໄປຕັດເອົາອີກ ພີ້ຍັງຫຼາຍຢູ່ນີ້. ຫຼັງຈາກທີ່ເຮົາຍ້າຍງົວຍ້າຍຄວາຍຂຶ້ນມາແລ້ວ ກັບເດັກໆ ເຮົາກໍມາໜຶ້ງເຂົ້າເລີຍທຸກຄົນ ໜຶ້ງເຂົ້າແລງ. ເອີ ເຂົ້າບໍ່ຫຼາຍປານໃດມື້ນີ້ ເຄິ່ງຫວດ ໜຶ້ງເຂົ້າແລງມື້ນີ້. ເອີ ໄປຊິແຊບຢູ່ດອກ ພໍ່ໃຫຍ່ກໍເຈັບທ້ອງບໍ່ສະບາຍ. ຊິຜັດກະເພົາໄກ່ບໍ່? ອາຫານແລງມື້ນີ້ ພໍ່ເຈັບທ້ອງຢູ່ ບໍ່ສະບາຍປານໃດ ພໍ່ໃຫຍ່ແວ່ນ. ເປີດນ້ຳລ້າງຖ້ວຍລ້າງບ່ວງ. ແຕ່ລະມື້ວຽກເຮືອນກະຫຼາຍຢູ່ ກໍເຮັດໄປ ເພາະວ່າຢູ່ຖຽງ ຍາມວ່າງເຮົາກໍເຮັດ ເຮັດໄດ້ກໍເຮັດໄປຊ່ອຍກັນເນາະ. ແມ່ຊິຕາກໍດຳນາ. ຝົນມາແຮງເລີຍທຸກຄົນເອີຍ ຝົນຕົກແຮງ ໃຄຕິເນາະ ພໍໄດ້ໄປຢ້ຽງກົບໜ້ອຍມາອອມ. ກໍໄກ່ ອາຫານແລງບໍ່ຫາ ຂາໄກ່? ບໍ່ແມ່ນອາຫານແລງ ລ້ຽງຂົ້ວໄກ່ເອງມື້ນີ້ ໃສ່ເຂົ້າຂົ້ວຂຶ້ນໄດ້ດຳນາລະ. ດຳເປັນລະບໍ່ລະ? ເປັນລະ ເປັນລະ. ບ່ອນທີ່ບ່ອນທາງ. ໂອ້ ໂອ້ ໂອລ້ຽງຄໍການ ຂາໄກ່. ເອົາລ້ຽງເຂົ້າຄົວມື້ນີ້ ເອົາ ຊິກິນເປັນຢູ່ບໍ່ລະບາດນີ້? ແອບເຮັດແຫຼະ ໄດ້ລູກໄດ້ເມຍ ເອົາ ເອົາມາລົກອີກ ຂົນໄກ່ ແລ້ວມື້ລະໃສ່ໂອລ້ຽງ ບໍ່ ບໍ່ແລ້ວມືແລ້ວຕີນຄືເກົ່າ ເຮັດເອງຄືເກົ່າ ບໍ່ລ້ຽງເຮັດບໍ່ເປັນ. ໂອ້ຍ ເປັນຕາກິນຢູ່ບໍ່ເຫັດຫະ? ຊຸມນີ້ປີ້ງບໍ່? ເອົາໄປ. ຜັດກະເພົາໄກ່ໃຫ້ພໍ່ໃຫຍ່ແວັດກິນທຸກຄົນເອີຍ ລາວຢາກ. ສ່ວນທາງຕົ້ນນັ້ນກໍຊິປີ້ງນະ ໄກ່. ຕົວນີ້ຊິຜັດກະເພົາ. ໂອ້ຍ ເຮັດບໍ່ເປັນເຜັດນະ. ມາກິນເບິ່ງຫັ້ນລະຕິ. ເປັນຕາກິນບໍ່ພີ່ນ້ອງ? ສາວດາຜັດໃຫ້ພໍ່ກິນ ນີ້. ແຕ່ວ່າສ່ວນເຮົາວ່າຊິກິນອີ່ຫຍັງເກາະ ຕົ້ມໝີ່ກັບປີ້ງໄກ່ນະ ແບ່ງປີ້ງຫັ້ນເດ້. ແມ່ຊິຕາປີ້ງອາຫານມື້ນີ້. ໂຕນີ້ຂອງພໍ່ໃຫຍ່ແວ່ນ ຜັດໃຫ້ເພິ່ນກິນ. ແຊບບໍ່ພໍ່ໃຫຍ່ແວ່ນ? ແຊບຢູ່ລະວະ ເຈັບທ້ອງ. ກິນແນວນີ້ຄຸມື້ຄືລາວຊິອ້ວນຊິພີຢູ່. ມັກຢູ່ລອງ. ໝູ່ຊິກິນເຂົ້າເບິດປາກ່ອນແຫຼະ. ໂອ້ ນີ້ ປີ້ງໄກ່ຂອງເຮົາກໍສຸກແລ້ວ ຍັງຕົ້ມໝີ່ບາດນີ້. ໂອ້ ໂອລ້ຽງຈ້ອງເລີຍຢູ່ນີ້ ໂອລ້ຽງຢາກກິນເຂົ້າ. ມາສອບຖາມອີກກ່ອນ. ພວງ ເມື່ອຍບໍ່ດຳນາ? ຫື? ຊິທົນໄດ້ຢູ່ບໍ່ລະ ເພື່ອແລ້ວດຳນາ? ໂອ້ ໂອລ້ຽງນີ້ ເອື້ອຍນ້ອງບອກໃຫ້ຕັ້ງໃຈເຮັດ ຕັ້ງໃຈດຳນາໃຫ້ມັນເປັນ. ບໍ່ແມ່ນວ່າຄຸມເຮັດວຽກເຂົາ ເຂົາຮັກ ເຂົາບອກ ເຂົາຢາກໃຫ້ເປັນວຽກ. ມີລູກມີເມຍແຫຼະ ມີເມຍແຫຼະເຮັດໃຫ້ມັນເປັນ. ຈັກໜ້ອຍໄດ້ລູກອອກມາບໍ່ມີເງິນ ເພິ່ນຢາກໄປຮັບຈ້າງດຳນາ ລົກກະ ຮັບຈ້າງໄຖນາ. ເຂົາບອກ ເຂົາຢາກໃຫ້ເປັນເດ້ຫາ ໄປແລ້ວພຸ້ນ ພຸ້ນ. ກ່ອນວ່າປີ້ງຕັບໂປ້ລ້ຽງລູກ ແຕ່ຄາວຕະກີ້ລູກຫຼາຍ ລູກບໍ່ໃຫຍ່ ຫັ້ນເດ້ ຫາກິນບໍ່ທັນແລ້ວ ຫັ້ນເດ້ ລູກລາວຫຼາຍ ລາວຫາກິນບໍ່ທັນ. ເອົາຕະໂປ້ມາລ້ຽງ ໂຖລ້ຽງກໍໄດ້ກິນບໍ່ຕະໂປ້? ກິນໝົດ ກິນຫຼາຍກວ່າໝູ່ ແມ່ນມາເຄມອີກຽງ. ນັ້ນເລີຍ ແມ່ ອາເລຍ ສະໜຸກເນາະ ອ້າຍໃຫຍ່ ອາເລຍ ພານໃຫຍ່ພັດໄດ້ກິນສະໜຸກ ລູກຜູ້ດຽວຕະກີ້. ບັດອອກມາ ອອກມາຫຼາຍລະ ລ້ຽງບໍ່ກຸ້ມ ອີ່ພໍ່ວ່າ. ນີ້ ຮ້ອນບັກໄດ້ ກູຈົນຢາກຫາ ແກ້ຕົວນີ້ ສີ່ ແກ້ຕົວນີ້ ສີ່ ໂອ້ຍ. ໄປ ຄືວ່າ ອີ່ພໍ່ກົບຄາປາກ ອ້າຍ ຢ່າໄປນອນແດ່ ພາຂ້ອຍໄປນອນແດ່ ພາຂ້ອຍໄປແດ່ ສະບາຍລູກ ສະບາຍ ແອນຈັບ ຕອດເຂົາ ໄປປັບ ປັບ ວ່າ ທາແປ້ງກ່ອນໄປ ໄປລູກໄປ. ຕົ້ມໝີ່ ປີ້ງໄກ່ ຂອງມັກໂອລ້ຽງໄດ໋ນີ້ ຕົ້ມໝີ່ນີ້ເນາະ ໂອລ້ຽງເນາະ. ຈີບບໍ່ເປັນດອກລູກ ກິນ ກິນ ຄົນແບບຊິກິນໃຫ້ເບິ່ງ. ກິນ ຄິວໆເນາະ ແຊບບໍ່? ກິນປີ້ງໄກ່ ຫາວ່າຊິໃຫ້ຄົວກໍຄົວບໍ່ແລ້ວ ໄດ້ເຮັດເອງອີກເຮົາ. ບໍ່ມີໄມ້ ບໍ່ແຈ່ວ ກິນ ບໍ່ມີ ບໍ່ສູງ ຄຳໃຫຍ່ແທ້ ໂອລ້ຽງບໍ່ຮ້ອນບໍ່? ປາດທິໂທ ໂອ້ ປາດ ດຳນາຫັ້ນ ມັນໄດ້ແນວນີ້ໄຄຕິເນາະ. ລາວບໍ່ແຜ່ວ ພໍ່ແມ່ມາຢູ່ນຳແມ່. ກິນ ກິນ ກິນໃຫ້ມັນອີ່ມ. ປານ້ຳຢູ່ເຮັດວຽກ. ເອື້ອຍນ້ອງເຂົາບອກ ເຂົາສອນ ເຂົາຢາກໃຫ້ດີ ເຂົາບໍ່ໄດ້ຄຸມເຮັດວຽກ ເຂົາຢາກໃຫ້ດີ ເຂົາຢາກໃຫ້ເປັນ. ຈັກໜ້ອຍໄດ້ລູກອອກມາ ພັດຢາກໄປຮັບຈ້າງ ເອົາເງິນມາຊື້ນົມໃຫ້ລູກກິນ ຊື້ຂະໜົມ ເຮັດບໍ່ເປັນ ບໍ່ມີໃຜຈ້າງ ຕາຍແລ້ວເງິນກໍບໍ່ມີ. ບໍ່ໄດ້ຊື້ມືກໍເອົານະ. ເອີ ມີມື້ລະຫໍ່ຍັງດີ. ເອີ ແມ່ຕັກຢູ່ກິນແນ່ ຢາກໄປແນມເບິ່ງໜ້າໝູ່. ເອີ ແມ່ຕັກຢູ່ແນ່.